ສຳລັບຄລິບວິດີໂອນີ້ ເຮົາມາເບິ່ງເຕັກນິກການເອົາເຂົ້າໃສ່ກະສອບ ພີ່ນ້ອງ ມາຕິດຕາມພາບບັນຍາກາດຂອງລົດກ່ຽວອີກເທື່ອໜຶ່ງ ຢູ່ເຂດທົ່ງຮາບ. ສຳລັບລົດກ່ຽວລຸ້ນນີ້ກະແມ່ນເພິ່ນກະກ່ຽວໃສ່ອຸ້ມ ພີ່ນ້ອງ ສັງເກດເພິ່ນ ຫຼັງຈາກເພິ່ນເຕັມອຸ້ມແລ້ວ ເພິ່ນກະຈະເອົາຂຶ້ນມາໃສ່ກະສອບຢູ່ທາງບ່ອນໃດຕິດຫົນທາງເນາະ ເພິ່ນກະຈະເອົາລົງມາໃສ່ ກະຈະຢູ່ປະມານນີ້ແຫຼະ. ດຽວເຮົາຕິດຕາມການກ່ຽວຂອງເພິ່ນອີກເທື່ອໜຶ່ງ ເພາະວ່າກຳລັງມາຮອດ ເພິ່ນກ່ຽວໄປກ່ອນໄດ້ດົນເຕີບລະ ກຳລັງມາຮອດ ກະເລີຍດຽວຈະລົງໄປເບິ່ງການກ່ຽວຂອງເພິ່ນອີກເທື່ອໜຶ່ງ. ມາຕິດຕາມກັບພາບບັນຍາກາດລົດກ່ຽວອີກເທື່ອໜຶ່ງ ພີ່ນ້ອງ ກັບປ່າວີທີ່ແດນລາວ ສັງເກດເຫັນເພິ່ນມີປ້າຍ ສະຫຼຸບງ່າຍໆ ເຂດເນື້ອທີ່ການທົດລອງໂຄງການຊົນລະປະທານທ່າງ່ອນ ເດືອນກັນຍາ 2024 ຫາ 2025 ພີ່ນ້ອງ. ສຳລັບຈຸດນີ້ເພິ່ນຈະມີປ້າຍລະຫວ່າງລາວຍີ່ປຸ່ນ. ເຮົາມາຕິດຕາມພາບບັນຍາກາດການກ່ຽວເຂົ້າຂອງອ້າຍບ່າວເປີ້ນອີກເທື່ອໜຶ່ງ ພີ່ນ້ອງ ທາງ ສປປ ລາວ. ຫຼິ້ນຢາກພັນກັນລະ ພີ່ນ້ອງເອີຍ. ເອີຍ ສັງເກດເບິ່ງເຂົ້າ ພີ່ນ້ອງເອີຍ ເປັນຕາຂີ້ຄ້ານແທ້. ສັງເກດເບິ່ງລົດກ່ຽວເພິ່ນກະຍັງໄປໄວບໍ່ໄດ້. ເອີຍ ລົ້ມເລີຍ ພີ່ນ້ອງ. ໂອ້ ລັກສະນະນີ້ນີ້ ໂຊເຟີນີ້ຊິບໍ່ເຫງົານອນຊະບໍ່ນໍ? ເພາະຮູ້ສຶກວ່າເຂົ້າຈະລົ້ມຊະເຫຼືອເກີນ. ກະມາພົບກັບຄູໂບຕ້າ DC93G ພີ່ນ້ອງ ຄືເກົ່າຄືເດີມ ສຳລັບເຂດນາທົ່ງຮາບ. ແຕ່ວ່າຈຸດນີ້ກະແມ່ນຈຸດທີ່ວ່ານາທີ່ວ່າເຂົ້າລົ້ມ. ໂອ້ຍ ບໍ່ໃຫ້ເວົ້າເລີຍເລື່ອງເຂົ້າລົ້ມນີ້. ເອົາ ເອີຍ ກວ່າຊິແລ້ວແຕ່ລະໄຮ່ນີ້ຖືວ່າບໍ່ທຳມະດາ. ກະເປັນລົດລຸ້ນທີ່ວ່າໃສ່ທໍ່ສົ່ງ ກ່ຽວລົງໃສ່ອຸ້ມ ພີ່ນ້ອງ. ເພິ່ນຈະກ່ຽວລົງໃສ່ອຸ້ມ ເພາະວ່າລົດລຸ້ນນີ້ເພິ່ນບໍ່ມີບ່ອນໂຕ່ງເຂົ້າເນາະ. ເພິ່ນຈະໃສ່ອຸ້ມແລ້ວກະຈັ່ງມາສົ່ງເທອອກໃສ່ກະສອບຢູ່ທາງດ້ານບົນອີກເທື່ອໜຶ່ງ ຄືທາງທີ່ເຮົາເຫັນ. ຈະມີເຈົ້າຂອງນາເພິ່ນກະກຽມເພື່ອເອົາເຂົ້າໃສ່ກະສອບອີກເທື່ອໜຶ່ງ ເວລາເພິ່ນເຕັມອຸ້ມແລ້ວເນາະ. ໂອ້ ສ່ວນຊິໄດ້ ພີ່ນ້ອງເອີຍ. ດຽວຈັກໜ່ອຍເຮົາຈະລົງໄປຕິດຕາມພາບບັນຍາກາດການກ່ຽວກັບຂອງເພິ່ນອີກເທື່ອໜຶ່ງ. ເນື່ອງຈາກວ່າລົດກ່ຽວມັນມີໜ້ອຍ ພີ່ນ້ອງ ຢູ່ໃນພື້ນທີ່ນີ້ ເພາະວ່າເຮົາສັງເກດເບິ່ງເຂົ້າມັນລົ້ມຫຼາຍເນາະ. ເພິ່ນເປັນຫຍັງເຂົາຍັງບໍ່ກ່ຽວຕອນມັນຢືນຫັ້ນນະ. ກະໃນກໍລະນີວ່າເຂົ້າຢືນຫັ້ນ ມັນຈະກ່ຽວງ່າຍ ແຕ່ວ່າກະລັກສະນະຄືວ່າລະ ພີ່ນ້ອງ ລົດມັນມີໜ້ອຍ ກ່ຽວບໍ່ທັນ. ຄວາມໝາຍຄືກ່ຽວບໍ່ທັນ ຄືທາງໜ້າທີ່ເຮົາເຫັນພຸ້ນ ເພິ່ນກະຕ້ອງໄດ້ລໍກ່ຽວອີກ. ກະຍັງເຫຼືອອີກບໍ່ແມ່ນໜ້ອຍ ພີ່ນ້ອງ ສຳລັບເຂດນາທົ່ງຮາບ ໃນລະດູການນາປັງປີ 2025. ດຽວເຮົາເບິ່ງເຕັກນິກການເກາະກ່ຽວ ກະລັກສະນະນີ້ເນາະ ຈະໄປໄວບໍ່ໄດ້. ຄວາມໝາຍກະຄືກ່ຽວບໍ່ທັນນັ້ນເອງ. ຖ້າຫາກວ່າມີລົດຫຼາຍກວ່ານີ້ນີ້ ກະຄືຈະບໍ່ມີບັນຫາເລື່ອງການກ່ຽວ ແຕ່ລັກສະນະນີ້ມັນ ໂອ້ ຕາຂີ້ຄ້ານ ພີ່ນ້ອງເອີຍ ກ່ຽວບໍ່ທັນ. ໜ້າເສຍດາຍຕອນມັນຍັງຢືນຫັ້ນເນາະ ຄືຊິໄດ້ໄວກວ່າກັນ. ກະຢູ່ປະມານນີ້ເນາະ ລັກສະນະນີ້ເນາະ ລົດກ່ຽວ. ເອົາ ດຽວເຮົາຂຶ້ນມາທາງດ້ານບົນ ມາຕິດຕາມເບິ່ງໃກ້ໆອີກເທື່ອໜຶ່ງ. ກະໄດ້ຂໍຂຶ້ນລົດມານຳເພິ່ນ. ບໍ່ແມ່ນງ່າຍ ພີ່ນ້ອງເອີຍ ຕ້ອງໃຊ້ຝີມື ແລະ ທັກສະໃນການກ່ຽວ. ຖ້າຫາກວ່າເຮົາໃຈຮ້ອນ ຫຼື ໄປໄວນີ້ ອາດຈະບໍ່ລະອຽດເນາະ. ມັນລົ້ມຄັກອີ່ຫຼີເນາະ ປູໄປກັບພື້ນເລີຍກະວ່າໄດ້ນະ. ຖ້າຫາກວ່າເຮົາບໍ່ໃຊ້ເຕັກນິກໃນການເກາະຂຶ້ນນີ້ ກະອາດຈະເກັບບໍ່ໝົດເນາະ ຫຼືວ່າ ຖ້າຫາກວ່າເກຍລົງຕ່ຳຫຼາຍ ສະບັດຢ້ານມັນຕັກເອົາຂີ້ດິນເນາະ ເຮົາກໍຕ້ອງໄດ້ປະຄອງເພື່ອໃຫ້ມັນຢູ່ທາງໜ້າດິນໃຫ້ມັນໄດ້. ສຳລັບຢູ່ໃນພື້ນທີ່ເຂດທົ່ງຮາບເຮົານີ້ກໍຍັງຖືວ່າຍັງຫຼາຍພີ່ນ້ອງເອີຍ. ທາງດ້ານໜ້າທີ່ເຮົາເຫັນນີ້ກະບໍ່ແມ່ນນ້ອຍໆ ກະຢູ່ໃນຊ່ວງລະຫວ່າງເດືອນ 5 ປີ 2025 ແລ້ວພີ່ນ້ອງເອີຍ. ແຕ່ວ່າເຂົ້າກະຍັງເຫຼືອຫຼາຍ ເນື່ອງຈາກວ່າລົດກ່ຽວພາຍໃນພື້ນທີ່ເພິ່ນຢາກມີໜ້ອຍ. ໂອ້ ເທື່ອທີ່ສຸດໄຮ່ໜຶ່ງບໍ່ແມ່ນທຳມະດາ. ໂຕນັ້ນກະແມ່ນຫວາ? ໂອ້ ຍາວເລີຍສະດາ ມື້ນີ້ໝົດມື້ເລີຍ. ຖືວ່າລຸຍງານໜັກພີ່ນ້ອງເອີຍ ສຳລັບຈຸດນີ້ ເພາະວ່າມີຢູ່ຄັນດຽວເນາະ ເຂົ້າຊິຍັງຫຼາຍ. ຖືວ່າບໍ່ໄດ້ເຊົາມືເລີຍ ມືນີ້ຕ້ອງໄດ້ຍອກຕະຫຼອດ. ຮູ້ສຶກວ່າຈະມີສັນຍານເຕືອນພີ່ນ້ອງ. ສັນຍານເຕືອນບອກວ່າເຂົ້າເຕັມອຸ້ມວ່າຊັ້ນເດ້. ກະຄືຊິແມ່ນເພິ່ນຈະໄປຮອດຕາຝັ່ງພວກຄັນນາເບື້ອງນັ້ນແລ້ວ ຈະທຳການເອົາເຂົ້າລົງ. ດຽວເຮົາຈັ່ງຕິດຕາມເບິ່ງການເປັ່ງເຂົ້າລົງໃສ່ກະສອບອີກເທື່ອໜຶ່ງພີ່ນ້ອງ. ຮູ້ສຶກວ່າຈະກ່ຽວຕໍ່ບໍ່ໄດ້ແລ້ວ ເພາະວ່າເຂົ້າມັນເຕັມແຮງເນາະ. ເຮົາຈະຕ້ອງແລ່ນລົດເປົ່າເພື່ອເອົາໄປລົງໃສ່ບ່ອນຫົວຄັນນາແຄມທາງພຸ້ນ. ໂອ້ ພໍກະເທີນເນາະ ເມື່ອກີ້ນີ້ຊິກ່ຽວໃຫ້ຮອດພຸ້ນເລີຍກະບໍ່ ຖືວ່າມັນມີສັນຍານເຕືອນແບບນີ້ ຕ້ອງໄດ້ເອົາລົງເລີຍແມ່ນບໍ່? ເພາະວ່າມັນເຕັມແຮງ ມັນລົ້ນແມ່ນບໍ່? ຕ້ອງໄດ້ຫາທາງເອົາລົງ ເພາະວ່າຄັນມີສັນຍານເຕືອນແລ້ວໄປຕໍ່ບໍ່ໄດ້. ດຽວເຮົາຈັ່ງມາຕິດຕາມເບິ່ງບັນຍາກາດການປ່ອຍເຂົ້າລົງໃສ່ກະສອບອີກເທື່ອໜຶ່ງພີ່ນ້ອງ. ອ້າວ ມາເຖິງຈຸດໝາຍແລ້ວ. ອືດ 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 ໂອ້ ປານລົດແມັກໂຄພີ່ນ້ອງ ປານເຣດ້າເລີຍ. ກິ້ວ ກິ້ວ ຕິ້ວ ກິ້ວ ກະຈະເອົາລົງໃສ່ກະສອບຢູ່ຕາມອັນຫົນທາງເລີຍເນາະ ເພາະວ່າມີທາງລົດເຂົ້າມາພໍດີທາງດ້ານນັ້ນເນາະ. ດຽວເຮົາຈັ່ງໄປເບິ່ງການເອົາເຂົ້າລົງອີກເທື່ອໜຶ່ງ. ທາງໂຊເຟີເພິ່ນກໍຈະເປັນຜູ້ກຳກັບໃນການເປັ່ງ. ເຂົ້າທ້າວດອກຄຳວ່າຊັ້ນເດ້. ທ້າວດອກຄຳຫຍັງເກາະ? ຄຳແປດຫວາ? 17 ໂອ້ ທ້າວດອກຄຳ 17. ໂອ້ ເມັດງາມເດ້ພີ່ນ້ອງ. ດຽວເຮົາພາມາເບິ່ງ ທ້າວດອກຄຳ 17 ຮູ້ສຶກວ່າເມັດຕຶງດີເດ້. ງາມ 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 ຢູ່ເຂດທົ່ງຮາບພີ່ນ້ອງ. ເພາະວ່າສັງເກດເຫັນວ່າມັນຈົນເຂົ້າລົ້ມເວີຍ ເພາະມັນໜັກຮວງ. ຈະເປັນລັກສະນະນີ້ເນາະ ເວລາເຕັມອຸ້ມແລ້ວເພິ່ນກໍຈະມາປ່ອຍລົງໃສ່ກະສອບ ປ່ອຍລົງໃສ່ເປົາ ເປັ່ງລົງໃສ່ເປົາ ຈົນໝົດພາຍໃນອຸ້ມນີ້ແຫຼະ. ກະຢູ່ປະມານນີ້ພີ່ນ້ອງ. ດີຢ່າງເສຍຢ່າງ ເຮົາວ່ານະ. ດີຢ່າງດຽວຄືໄປຜູ້ດຽວກໍໄດ້ ເວລາໄປກ່ຽວນະພີ່ນ້ອງ. ໄປຜູ້ດຽວກໍໄດ້ ແຕ່ວ່າຕ້ອງໄດ້ມາເສຍເວລາແບບນີ້ແຫຼະ. ປ່ອຍເຂົ້າລົງໃສ່ກະສອບນີ້ ບາງເທື່ອ ເທື່ອຊິໝົດໃນອຸ້ມນີ້ກໍໃຊ້ເວລາດົນເຕີບຢູ່ຫັ້ນແຫຼະ ຄິດວ່າເດ້ ປະມານ 20-30 ນາທີພຸ້ນມັ້ງ ເທື່ອຊິໝົດໃນອຸ້ມຫັ້ນນະ. ບໍ່ຄືກັບອີກລຸ້ນ DC 70 ຫັ້ນ ເພິ່ນເປັ່ງປ່ອຍໃສ່ກະສອບເລີຍຫັ້ນ ກະດີ ແລ້ວໄວ ບໍ່ໄດ້ເສຍເວລາ. ຕ່າງແຕ່ວ່າຕ້ອງໄດ້ມີຄົນຂຶ້ນໄປນຳ ຢ່າງໜ້ອຍຕ້ອງຄົນໜຶ່ງສອງຄົນຫັ້ນແຫຼະ. ຕ້ອງໄດ້ເຮັດສອງສາມຄົນຈັ່ງໄດ້ ແຕ່ອັນນີ້ເຮັດຜູ້ດຽວກໍໄດ້ ແຕ່ວ່າໄດ້ເສຍເວລາໜ້ອຍໜຶ່ງແບບນີ້. ກ ກະດີຢ່າງເສຍຢ່າງພີ່ນ້ອງ. ກະມີເວລາໄດ້ພັກຜ່ອນໄປນຳ ອີກຢ່າງໜຶ່ງກະໄດ້ໂຊເຟີໄດ້ພັກຜ່ອນ. ສຳລັບຄລິບວິດີໂອນີ້ກະສັ້ນໆ ພີ່ນ້ອງ ເອົາພາບບັນຍາກາດການກ່ຽວຂອງລົດລຸ້ນ DC 93G ມາຝາກກັນ ວ່າເຕັກນິກການກ່ຽວຂອງແຕ່ລະລຸ້ນກໍອາດຈະບໍ່ຄືກັນເນາະ. ບັນຍາກາດກໍຢູ່ເທິງເຂດນາທົ່ງຮາບພີ່ນ້ອງເອີຍ ທາງ ສປປ ລາວ. ອັນຢູ່ຈຸດນີ້ກໍຄືຄອງ 4 ຄອງ 4 ເຂດແກ້ງໄຄ້ ທ່າສົມມໍແກ້ງໄຄ້ນີ້ແຫຼະພີ່ນ້ອງ ທ່າງ່ອນ. ກະພາຍໃນບໍລິເວນເຂດທົ່ງຮາບນີ້ກໍບໍ່ແມ່ນໜ້ອຍ ນາເພິ່ນກໍຖືວ່າກວ້າງຂວາງ. ຫຼັງຈາກຕົວໃດແລ້ວກໍງົວກໍເຕັມໄປນຳ ນ້ຳກໍມາເລື້ອຍ ສັງເກດເຫັນຄອງນ້ຳມັນກໍໄຫຼຢູ່ ກຽມຊິເຮັດນາຕໍ່ໃນລະດູນາປີຕໍ່ໄປ. ສຳລັບພາບບັນຍາກາດນີ້ກະຈະຈົບພຽງເທົ່ານີ້ພີ່ນ້ອງ. ຂໍຂອບໃຈທຸກທ່ານທີ່ໃຫ້ການຮັບຊົມ. ໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.